ສະບາຍດີ, ມື້ນີ້ເຮົາກໍຈະມາຫຼິ້ນສະກັດລົງແຣງກັນເນາະ. ມາ ສະກັດລົງແຣງ. ເອົາ ເອົາໃໝ່ ເອົາໃໝ່. ເອົາ ນີ້ສາຍອີກ. ມາ ຈັບຄູ່ລະ ພ້ອມກັນເລີຍ. ໂອເຄ ກົດ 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 ຕິກຕັອກ. ໂອເຄ ມາ ສະກັດລົງແຣງເນາະ. ຖ້າບໍ່ມີຄົນຟາມ ເຮົາກໍໜ້າຈະເອົາສະກັດຟາມ. ໂອເຄ ມີຄົນຟາມຢູ່. ມັນສະກັດນີ້ຕອນທີໜຶ່ງໂຫດເນາະ, ແຕ່ວ່າເຂົາກໍປັບມາໃໝ່. ຫຼິ້ນ 13 ຄືກັນນະ. ໂອ້ໂທ້ ນາຕາຢາ ໂລຕັນແລ້ວເນາະ. ຂໍໄປຄົນດຽວ. ໂອເຄ ຕາມໃຈ. ຂໍຕັດໄປຕອນທີ່ເຂົ້າສູ່ໜ້າເກມເນາະ. ໂອເຄເນາະ ມາຕໍ່ກັນເລີຍ. ທີມເຮົາຈະມີທາລາເນາະ ເປັນແທງໃຫ້ ແລ້ວກະມີທາລາ ມີແວນ ມີສະກັດ ມີນາຕາຢາເນາະ ແລ້ວກະມີອາລິກ. ທີມເຂົາຈະມີອາລິກ ທາລາ ຊິວ ຍອນ ແລ້ວກະນາຕາຢາເນາະ. ທີມເຂົາຈະບໍ່ມີຄົນຟາມຮະ. ເຮົາຈະມາໂຊໂລເລນກັນ ອັບສະກິວໜຶ່ງນຳ. ສະກິວໜຶ່ງນີ້ ເວລາມັນພຸ່ງ ມັນຈະແບບພຸ່ງບໍ່ໄວເນາະ ພຸ່ງແບບບໍ່ທັນໃຈນະ ຄືແບບໂທລະສັບແລັກນະ. ເອີ ຄິດເອົາ. ປິງ ປິງ ປິງ. ເບິ່ງເດີ ເດ ໂອ້ ມາ ມັກແຕ່ສະກິວຕິດໂຕມັນຫັ້ນແຫຼະ. ເອົາເຄື່ອງລົດຄູລດາວແມ່ນຫຍັງກໍໄດ້ລະ. ເອົ້າ ສະກິວສອງ ເຮັດດາເມຈຕໍ່ປ້ອມໄດ້ເນາະ. ໂອ້ຍ ໂຫດ. ມາ ຫຼິ້ນແບບດັນປ້ອມແບບຕໍ່ເນື່ອງເລີຍ. ເຮົາຈະເອົາເປັນເກາະມາເລີຍເນາະ, ຈະບໍ່ເປັນສາຍດາເມຈ, ຈະເປັນສາຍແທງ, ຖືວ່າເປັນແທງສອງໂຕຊັ້ນຊະ. ໂອເຄ ແວນຟາມໄປຢູ່. ດັນປ້ອມໄປເນາະ, ໃຜບໍ່ມາ ດັນປ້ອມຟຣີໆເລີຍ. ໂອເຄ ເຮົາຈະອັບເປັນກິວຫຍັງນຳດີ? ເອົາກິວໜຶ່ງເນາະ ເພື່ອໃຫ້ຄູລດາວມັນມາເຫຼືອ 6 ວິ. ຕອນເຂົ້າມາໃໝ່ໆນີ້ ຄູລດາວມັນຈະເປັນ 6 ວິເນາະ. ທີມຝັ່ງຫັ້ນອອກບໍ່ເນາະ? ຊິວເຂົາໜ້າຈະຟາມຢູ່ເດ້. ໂອເຄ ສະກິວຕິດໂຕຕີນຳປ້ອມມັນກະອັນນັ້ນເນາະ. ໂອ້ ປ້ອມຊິແຕກຈຶ່ງມາບໍ່ຫຳ? ໂອເຄ ປ້ອມລຸ່ມກະແຕກໄປແລ້ວ. ມາເອົາມັງກອນນຳ. ຢ່າມາ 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 ແລ່ນບໍ່ຫຳ? ອ້າວ ປ່ອຍລາວໄປກ່ອນເນາະ. ໂອ້ ຍິງຟຣີເວີຍ ຈຳປ້ອມບໍ່ໄດ້ນະ. ມັນດູດເລືອດ ມັນດູດເລືອດອະ. ເອົ້າ ມາຈັ່ງຊີ້ກະໂດນຕິ, ໂດນຕິ, ໂດນຕິ ຫຳ. ໂອ້ຍ ວຸດວິດ ວຸດວິດ. ໂອ້ ສະໂລໄປບາດໜຶ່ງ. ຈັ່ງໃດດີ? ຫິ້ວໄປເລີຍເນາະ. ໂອເຄ ອັນນີ້ຈະເປັນໄອດີເກົ່າ ບໍ່ໄດ້ລົງແຣງດົນລະ. ຕີໄປ ສະໄລໄປ. ມາ ຄູລດາວເຫຼືອ 7-8 ວິລະ. ໂອເຄ ປ້ອມໜ້າຈະແຕກແລ້ວເນາະ. ເຮົາເວວຫ້າ ປັງ. ສະກິວສອງເຮົາບໍ່ໄດ້ດູດເລືອດນຳເນາະ. ຖ່າຍຄລິບໄປທີສອງ. ມາ ຮູ້ສຶກວ່າຕີແລ້ວຄູລດາວສະກິວອັນທີໜຶ່ງເນາະ ອັນຕິ ເຮົາໃຊ້ອັນຕິແລ້ວຄູລດາວສະກິວໜຶ່ງມັນຈະມາເວີຍ. ໂອເຄ ໂຊໂລຄິວໄປໄດ້. ໄປ ປັງ ປັງ ປັງ. ຄືຊິຈົບເກມຢ່າງງ່າຍໆເນາະ. ປັງ ໂອ້ ທີມເຂົາມາວ່ະ. ເອົາບໍ່ ເອົາບໍ່? ໂອ້ ມັນສີດ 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 ມັນສີດ. ສາມ ອ້າວ ໂອ້ຍ ຂໍໂທດຫຼາຍໆເນາະ. ຈະໄດ້ວະ ບ້າຄິວເກີນໄປ. ບໍ່ເປັນຫຍັງ ຄ່ອຍໆໄຕ່ແຮງໄປເນາະ. ໂອເຄ ໄດ້ດາບໄຟມາແລ້ວ ເກາະໂຕຕໍ່ໄປເຮົາຈະອອກ ໜ້າຈະເປັນກັນເວດດີບໍ່? ເອົາເປັນເສື້ອຟ້າກ່ອນເນາະ ເພື່ອຕີສັດຕູແລ້ວສະໂລ. ທາລາເຮົາດັນຍາວ. 8.5 ວິເນາະ ດຽວນີ້ຄູລດາວມັນ. ອອກເຄື່ອງລົດຄູລດາວກໍໄດ້ແລ້ວ. ເດັງເຂົ້າປ້ອມໄປ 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 ເດັງເຂົ້າປ້ອມໄປ. ຮິວມາ ມາ ຊິເອົາ ໃຫ້ຊິເອົາ. ປາມ ບໍ່ໄດ້ດັບເບິນຄິວ. ຢ່າເຮົາ ຈັ່ງໃດເຮົາກໍຊັອດທີໜຶ່ງເຮົາໄປລາດເຂົາເນາະ. ໂອເຄ ປ້ອມແຕກແລ້ວ ເວວເຮົານຳຫຼາຍແລ້ວ. ຖ່າຍຄລິບກ່ອນ ດັນປ້ອມນີ້ແຕກເຮົາກະດັນຍາວເລີຍເດ້ນີ້. ດາເມດຕໍ່ປ້ອມ. ໂອເຄ ເວວ 10 ຮຽບຮ້ອຍ. ທີມຫຼິ້ນດີ ທີມຫຼິ້ນດີ. ໂອ້ ບໍ່ໃຫ້ອີກ. ໂອ້ ກິວເອົາ. ທຣິບເປິນຄິວ ຕີໄປກ່ອນ. ສະກິວຕິດໂຕເຮົາຈະຕີຫຼືບໍ່ຕີ ມັນກໍຈະນັບຄືເກົ່າເນາະ. ໂອເຄ ຕໍ່ໄປກັນເວດ. ຕົວນີ້ຮູ້ສຶກວ່າຈະກັນໄດ້ດີເນາະ. ຕີໄປ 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 ສະໄລອອກມາ. ອອກມາກ່ອນ ອອກມາກ່ອນ. ປາມ ໂອ້ ໄດ້ແຕ່ຊ່ວຍເວີຍນະ. ຕີປ້ອມເລີຍ. ໂອເຄ. ຕີປ້ອມ ປັງ ແຮງຫຼາຍເນາະ ຕີປ້ອມເນາະ. ມາ ໂອເຄ ງາມ ງາມ ສະກັດໄຕ່ແຮງ ວິນ ທາລາໄດ້ເນາະ ໂຫດຫຼາຍ. ໂອເຄ ຂຶ້ນມາລະ. ໂອເຄ ເປັນຈັ່ງໃດກໍຂໍໃຫ້ກົດໄລ ກົດຊັບສະໄຄຣບ໌ເດີ. ບາຍບາຍ ມື້ໜ້າພົບກັນໃໝ່ເນາະ. ບາຍບາຍ. ເຮົາລືມໄປຈັດເຊັດໄອເທັມເວີຍ ເຮົາໄປອອກຢູ່ໃນອັນນັ້ນເນາະ. ດຽວເຮົາຈະພາໄປເບິ່ງເຊັດໄອເທັມຂອງສະກັດທີ່ແບບຕາມທີ່ເຮົາອອກເລີຍ. ມາ ໄປເບິ່ງໄອເທັມສະກັດກັນເລີຍ. ບໍ່ໄດ້ຈັດໄອເທັມດົນວະນີ້. ສະກັດ ໂອເຄ ເຮົາຈະແກ້ໄຂເນາະ. ອັນນີ້ມັນຊື້ມາໃໝ່ໆ ມັນເປັນ ໂອເຄ ປະມານນີ້. ມາ ອັນທີໜຶ່ງເຮົາຈະອອກເປັນຕົວນີ້ເນາະ ແລ້ວກະຕໍ່ໄປເຮົາຈະອອກເປັນໂຈມຕີແນ່ເນາະ ຖືວ່າ ບໍ່ອອກເທື່ອ ອອກໂຈມຕີມັນຕອນເລດເກມຫຍັງເອົາ. ຕໍ່ມາຈະເປັນເກາະສີຟ້າ ຕໍ່ມາກໍຈະເປັນສະທ້ອນເນາະ ອອກເປັນແທ້ງໄປເລີຍ. ໂອເຄ ແລ້ວກໍນີ້ກັນເວດນີ້ເນາະ. ຕໍ່ມາກໍຈະເປັນຕົວໃດ? ໂອເຄ ຕໍ່ມາຈະເປັນໂຕເພີ່ມເລືອດເນາະ. ຢ່າຟ້າວ ໂອເຄ ຮຽບຮ້ອຍ ປະມານນີ້ເນາະ. ສະກັດເຮົາອອກເຄື່ອງເນາະ. ຖ້າເປັນຈັ່ງໃດກໍຝາກໃຫ້ກົດໄລ ກົດ Subscribe ແດ່ເດີ ເພື່ອເປັນການເຮັດຄລິບຕໍ່ໄປເນາະ ເປັນກຳລັງໃຈໃນການເຮັດຄລິບ. ໂອເຄ ບາຍບາຍ.